ສະບາຍດີໝົດສູ່ຄູ່ສູ່ຄົນເນາະ. ມື້ນີ້ຄຳປານກະຊິມາເວົ້າກ່ຽວກັບການເຮັດນາຂອງປະເທດເກົາຫຼີໃຕ້ເນາະ. ປະເທດເກົາຫຼີໃຕ້ນີ້ເປັນປະເທດທີ່ວ່າອຸດົມສົມບູນເລື່ອງນ້ຳພີ່ນ້ອງ, ເພາະວ່າເຂົາເຈົ້າເຮັດນານີ້ ເຂົາເຈົ້າຈະເອົານ້ຳທະເລມາໃສ່ພີ່ນ້ອງ, ເພາະວ່ານ້ຳນີ້ມີ 24 ຊົ່ວໂມງພີ່ນ້ອງ. ນ້ຳນີ້ນະ ບໍ່ຄືບ້ານເຮົາເນາະ, ບ້ານເຮົານີ້ ຖ້າບໍ່ຮອດຍາມຝົນນີ້ບໍ່ມີນ້ຳພີ່ນ້ອງເນາະ. ເກົາຫຼີໃຕ້ນີ້ສະດວກເລື່ອງນ້ຳພີ່ນ້ອງ. ນີ້ເຫັນບໍ່ ທົ່ງນາເຂົາເຈົ້າ. ແຕ່ວ່າເກົາຫຼີໃຕ້ນີ້ ການເຮັດນານີ້ ເຂົາເຈົ້າເຮັດໃນລະດູຮ້ອນພີ່ນ້ອງ. ເພາະວ່າເກົາຫຼີໃຕ້ນີ້ ມັນເຮັດໄດ້ແຕ່ລະດູຮ້ອນພີ່ນ້ອງ. ເພາະວ່າເກົາຫຼີໃຕ້ນີ້ ສ່ວນຫຼາຍມັນຈະເປັນລະດູໜາວຫຼາຍທີ່ສຸດພີ່ນ້ອງ ເກົາຫຼີໃຕ້ນີ້ເນາະ. ຄັນແມ່ນວ່າບໍ່ມີລະດູໜາວນີ້ ເຂົາເຈົ້າຈະເຮັດນານີ້ 24 ຊົ່ວໂມງເລີຍ ບອກເລີຍພີ່ນ້ອງ ເກົາຫຼີໃຕ້ນີ້. ເພາະວ່ານ້ຳມັນສະດວກເດ້ ເຮັດຕະຫຼອດ ຈະເປັນອັນນ່າ ແນວຜະລິດບໍ ອີ່ຫຍັງຕ່າງໆເນາະ ນີ້ເຂົາເຈົ້າເຮັດເນາະ. ເກົາຫຼີໃຕ້ນີ້ເລື່ອງການຜະລິດ ອັນນ່າ ການປູກຝັງນີ້ ຕ້ອງໄດ້ໃຊ້ງົບຫຼາຍພີ່ນ້ອງ, ບອກເລີຍວ່າໃຊ້ງົບຫຼາຍພີ່ນ້ອງ. ຄືຈັ່ງຊີ້ນີ້ ເຫັນບໍ່ ທຸກຄົນເຫັນນີ້ ຕ້ອງໄດ້ໃຊ້ອັນນ່າ ຮາວພີ່ນ້ອງ, ໃຊ້ຮາວແບບປົກຄຸມຈັ່ງຊີ້ນີ້. ຄັນບໍ່ໃຊ້ຮາວນີ້ບໍ່ໄດ້ພີ່ນ້ອງ ຕາຍເບິດ, ເພາະວ່າມັນຖືກລະດູໜາວທີ່ມັນຊິເຮັດໃຫ້ອັນນ່າ ເປັນອັນນ່າ ເຄື່ອງປູກທີ່ເຮົາປູກໄວ້ນີ້ມັນຊິຕາຍໝົດພີ່ນ້ອງເນາະ. ນາກໍຄືກັນພີ່ນ້ອງ, ບອກເລີຍວ່າເກົາຫຼີໃຕ້ນີ້ ໂອ້ ກໍຖືວ່າໃຊ້ງົບຫຼາຍພີ່ນ້ອງ, ໃຊ້ງົບຫຼາຍໃນການທີ່ວ່າເຮົາຊິຜະລິດສິ່ງໃດສິ່ງໜຶ່ງໃຫ້ເກີດເປັນຜົນເນາະ, ຈະເປັນຜັກບໍ ຈະເປັນເຂົ້າບໍ ອາດຈະເປັນຫຍັງກໍແລ້ວແຕ່ພີ່ນ້ອງ, ຕ້ອງໄດ້ເຮັດແບບນີ້ໝົດພີ່ນ້ອງ. ນີ້ ເຮັດແບບນີ້. ຄັນແມ່ນນານີ້ບໍ່ເຮັດນານີ້, ຄັນຮອດລະດູອັນນ່າ ຄັນແມ່ນລະດູອັນນ່າ ຮ້ອນລະແມ່ນເຮັດໄດ້ພີ່ນ້ອງ, ຄັນແມ່ນຊ່ວງນີ້ລະແມ່ນເຮັດບໍ່ໄດ້ພີ່ນ້ອງ. ບອກເລີຍເກົາຫຼີໃຕ້ນີ້. ແຕ່ວ່າຕົ້ນໄມ້ໃບຫຍ້ານີ້ ຊ່ວງນີ້ນີ້ມັນຊິຕາຍໝົດພີ່ນ້ອງ, ເພາະວ່າມັນຖືກຫິມະເນາະ. ອັນນີ້ມັນກໍເລີ່ມຊິຂຽວແລ້ວພີ່ນ້ອງ, ເພາະວ່າມັນຈະເຂົ້າລະດູຮ້ອນແລ້ວພີ່ນ້ອງ. ມັນເລີ່ມຊິຂຽວແລ້ວ. ແຕ່ວ່າເລື່ອງຊັບພະຍາກອນທຳມະຊາດນີ້ ອຸດົມສົມບູນທີ່ສຸດເລີຍ, ຢູ່ໃນນ້ຳພີ່ນ້ອງ, ຈະເປັນອາຫານທະເລເນາະ. ຢູ່ອັນນ່າ ແຖວບົກນີ້ມັນສ່ວນຫຼາຍກໍຈະມີສັດປ່າຊີ້ນະ, ແຕ່ເຂົາເຈົ້າກໍບໍ່ຄ່ອຍໄດ້ອັນນ່າ ທຳລາຍເນາະ, ເຂົາເຈົ້າຈະອະນຸລັກຮັກສາໄວ້ ເກົາຫຼີໃຕ້ນະ. ບອກເລີຍພີ່ນ້ອງວ່າສຸດຍອດ. ອັນນີ້ຂະໜາດເປັນອັນນ່າ ຊົນນະບົດເຂດນອກເດ້ພີ່ນ້ອງ, ເບິ່ງເສັ້ນທາງນີ້ ໂອ້ ສຸດຍອດເລີຍ, ຄອນກຣີດເຫຼື້ອມມາບເລີຍ ເຫັນບໍ່? ບ່ອນເຮັດງານຂອງອັນນ່າ ຄົນຕ່າງດ້າວພີ່ນ້ອງເນາະ ທີ່ວ່າມາເຮັດວຽກຢູ່ເກົາຫຼີໃຕ້ພີ່ນ້ອງ, ບອກເລີຍວ່າ ປາດໂທ້ ສຸດຍອດພີ່ນ້ອງເນາະ. ອັນນີ້ຈະເປັນຊ່ອງວ່າງເດ້, ນີ້ຊ່ອງວ່າງເປັນທີ່ວ່າມາຈາກທະເລພີ່ນ້ອງເນາະ, ທະເລກໍຈະຢູ່ແຖວນັ້ນພີ່ນ້ອງ. ຄຳປານກໍມາອອກກຳລັງກາຍ ມາຍ່າງເຂົ້າມາທາງນີ້ເນາະ, ກໍເລີຍໃຫ້ທຸກຄົນມາເບິ່ງວ່າບັນຍາກາດມັນໄດ້ສ່ຳໃດເນາະ. ເອົ້າ ຄຳປານກໍຊິເອົາອັນນ່າ ຄວາມຮູ້ເລັກໆນ້ອຍໆເນາະ ຝາກມາຕອນ FC ທັງພີ່ນ້ອງອັນນ່າ ຝັ່ງລາວເຮົາເນາະ. ຢ່າລືມກົດຕິດຕາມຊ່ອງຢູທູບ ແລະກະເຟສບຸກຂອງຄຳປານກາສີເດີ. ນີ້ ອັນນີ້ກໍໃກ້ຕາເວັນຈະຕົກດິນແລ້ວພີ່ນ້ອງ, ບັນຍາກາດກໍຖືວ່າຊອບພໍດີງາມພີ່ນ້ອງເນາະ. ອັນນີ້ກໍຈະເປັນອັນນ່າ ຫ້ອງນ້ຳທີ່ວ່າມາຈາກທະເລ ເຂົາເຈົ້າມາເຮັດ ເຂົາເຈົ້າເອົາລະບາຍມາອອກນີ້ເດ້ພີ່ນ້ອງ, ເຂົາເຈົ້າລະບາຍອັນນີ້ມາໃສ່ອັນນ່າ ແຖວທົ່ງນານະ. ເອົ້າ ຢ່າລືມກົດຕິດຕາມເດີພີ່ນ້ອງເດີ. ຄຳປານກະຊິພະຍາຍາມອັນນ່າ ອັດຄລິບກ່ຽວກັບເກົາຫຼີໃຕ້ມາຝາກມາຕ້ອນເດີພີ່ນ້ອງເດີ. ບາຍບາຍເບິດສູ່ຄູ່ສູ່ຄົນ.